ຕອນນີ້ປະມານ 5 ໂມງ 40 ເນາະ ພາເບິ່ງວິວແຄມຂອງນະຄອນຫຼວງພະບາງ. ບັນຍາກາດໂດຍລວມຕອນເຊົ້ານີ້ຄືແບບສົດຊື່ນເນາະ. ຫຼັງຈາກວານນີ້ຝົນຕົກ ຝົນຕົກສອງເທື່ອ ຝົນຕົກຕອນສວຍ ແລ້ວກໍຕອນແລງ. ມື້ນີ້ຕື່ນເຊົ້າມາອາກາດສົດຊື່ນ ຕອນເຊົ້າໆນີ້ບໍ່ຄ່ອຍມີຄົນເນາະ. ຢູ່ເທິງໜ້າຈະມີຝົນຕົກເນາະ. ງຽບສະຫງົບມິດ ບັນຍາກາດໂດຍລວມ. ຟາກນັ້ນໄດ້ຍິນສຽງໄກ່ເນາະ ໄກ່ຍັງຂັນຢູ່. ແຖວນີ້ກໍຈະມີແຕ່ຕົ້ນໄມ້ຂຶ້ນຫຼາຍເນາະ ຫຼັງຈາກຝົນຕົກເນາະ ຍັງບໍ່ມີການມາອະນາໄມເທື່ອ ບໍ່ມີມາຕັດໄມ້ເນາະ ຈະປະມານນີ້ເນາະ. ທາງນີ້ກໍຄືຂຶ້ນໄປເປັນຖ້ຳຕິ່ງເນາະ ສຳລັບໃຜທີ່ໄປທ່ຽວຫຼວງພະບາງ ແລ້ວໄປທ່ຽວຖ້ຳຕິ່ງຂີ່ເຮືອເນາະ.